ສະບາຍດີຕອນແລງທຸກຄົນເອີຍ. ມື້ນີ້ມານັ່ງ ເຮົາເລີກວຽກອອກມານີ້ປະມານ 5 ໂມງ ມານັ່ງຢູ່ນີ້. ຈັກໜ້ອຍເຮົາຊິໄປອັນນ່າ ໃນນີ້ ໄປອັນນ່າ ຖະໜົນເສດຖາທິລາດເນາະ ໄປເບິ່ງເຂົາເຈົ້າອັນນ່າ ເຮັດຕະຫຼາດນັດອັນນ່າທຸກຄົນ. ບໍ່ແມ່ນຕະຫຼາດນັດ ເຂົາເຈົ້າເຮັດອັນນ່າ ແລ່ນ ແມ່ນຫຍັງເກາະ ແລ່ນມາລາທອນເນາະ. ເຂົາເຈົ້າຈັດບູດອາຫານແມ່ນຫຍັງຢູ່ຫັ້ນນະ. ດຽວຊິພາທຸກທ່ານໄປເລາະເບິ່ງຕອນກາງຄືນ. ເມື່ອວານນີ້ເຮົາໄປຕອນແລງແລ້ວ ແຕ່ວ່າຕອນນີ້ຄົນຍັງໜ້າຈະບໍ່ມີ ຕັ້ງປະມານ 7-8 ໂມງພຸ້ນແຫຼະ ຄົນມັນຈຶ່ງຫຼາຍນະ. ແລ້ວເພິ່ນໃຕ້ໄຟມັນຈຶ່ງງາມເນາະ. ນີ້ເຮົາມາຢູ່ນີ້ ເປີດຄລິບຢູ່ນີ້ ເບິ່ງພັກຜ່ອນຢູ່ນີ້ ຕັດຄລິບລົງໜ້ອຍໜຶ່ງ ແລ້ວກໍຊິອອກໄປເລາະເບິ່ງທາງນັ້ນເນາະ. ເອົາລົດໄປຝາກໄວ້ເລີຍ. ອັນນີ້ເຮົາມານັ່ງຢູ່ນີ້ເປັນເຂດຊ້າງສາມຫົວ. ວິວກຳລັງດີເລີຍ. ທາງນີ້ນີ້ເຂົາເຈົ້າກຳລັງເຮັດໃໝ່. ອໍ ໂຮງແຮມສູງ ໄດ້ຫົກຊັ້ນລະ ຫຼາຍຊັ້ນເດີຕຶກໂຕນີ້ນະ. ຢູ່ເຂດສວນອັນນີ້ ຮູບປັ້ນພະຍາຟ້າງຸ່ມຢູ່ບ່ອນນີ້ເນາະ. ໄປທາງນັ້ນໂຮງແຮມແມ່ຄອງ ໂຕນັ້ນໂຮງແຮມຄາວພາຊາ. ນີ້ບັນຍາກາດຢູ່ເຂດອັນນ່າ ສວນສາທາລະນະພະຍາຟ້າງຸ່ມ. ເບື້ອງນັ້ນຈະເປັນຮູບປັ້ນພະຍາຟ້າງຸ່ມ. ເຮົາມານັ່ງຢູ່ນີ້ເນາະ ບັນຍາກາດຕອນແລງໆເລີຍ. ຕັ້ງກ້ອງໄວ້ນີ້ກໍໄດ້. ນີ້ເຮົານັ່ງຢູ່ນີ້ ເຫັນຢູ່ເນາະ ບັງເບາະລົດ ໄດ້ຢູ່ ນັ່ງຄິດຢູ່ ກໍເບິ່ງ ປະມານ 7-8 ໂມງແລ້ວຈຶ່ງອອກໄປນອກ. ຕອນນີ້ໄຟດັບທຸກຄົນຢູ່ແຖວນີ້ ເຢັນຊາຊາ. ໄດ້ຍິນສຽງເຂົາເຈົ້າເປີດໄຟວຶ້ນໆໆໆ ໂຮງແຮມເຂົາເຈົ້າໃຊ້ໄຟຈັກສຳຮອງ. ຖ່າຍຢູ່ເນາະ ປະມານມືດໆພຸ້ນແຫຼະ ເພິ່ນໃຕ້ໄຟມັນຈຶ່ງເຫັນງາມ. ທາງຫຼັງເຮົາເປັນຖະໜົນສຸພານຸວົງ. ດຽວຈັກໜ້ອຍຈຶ່ງບັນທຶກຕໍ່ອີກ. ໂອ້ ໄປຕໍ່ທຸກຄົນ ບັດນີ້ເນາະ ອອກໄປຕໍ່ ເລາະໄປທາງລົດໄຟຟ້າມາແຄມຂອງພຸ້ນ ເລາະແຖວຂ້າມແຄມຂອງພຸ້ນ. ໂອ້ ຕ່າງປະເທດເຂົາເຈົ້າກໍມາຍ່າງເລາະ ມາອອກກຳລັງກາຍ. ໂອ້ ນອນ ໄປຕໍ່. ເພິ່ນເລາະໄປທາງ ໄປຈອດຝາກລົດໄວ້ບ່ອນສວນເຈົ້າເນາະຜົມ. ຖະໜົນສຸພານຸວົງ ເບື້ອງຂວາມືເຮົາ. ອອກໄປແລ້ວທຸກຄົນ ຕອນນີ້ຕາເວັນຕົກດິນແລ້ວ. ເມື່ອກີ້ຕາເວັນຍັງຮ້ອນຫຼາຍຢູ່ ເຮົາກໍເລີຍເຂົ້າມານັ່ງພັກ ຕັດຕໍ່ຄລິບຢູ່ໃນ. ໂອ້ ລົດຫຼາຍຢູ່. ລົດມາຈະມາແຕ່ທາງສະໜາມບິນທຸກຄົນເອີຍ. ວານນີ້ເຮົາກໍໄປເລາະ ໂອ້ ໄກເຕີບ ຮອດພຸ້ນ ເຂດບຶງທາດຫຼວງພຸ້ນນະ ວານນີ້ນະ. ວັດສີທັນ ເຂົ້າມານີ້ ລອດອອກແຄມຂອງ ເອົາຝາກລົດໄວ້ພຸ້ນ ແລ້ວຈຶ່ງເລາະເນາະ. ຈອດຫຼາຍແທ້ ແມ່ນແຕ່ເລື່ອງກິນຊອບຄຸຍເຊີ ເຈົ້າຂຶ້ນໄປທາງ ຕົວນີ້ມີຮ້ານນັ້ນຢູ່ເທິງ ມີຮ້ານອາຫານ. ໂອ້ ເຢັນເດີອາກາດນະທຸກຄົນເອີຍ. ນີ້ເສັ້ນທາງລຽບແຄມຂອງ ຕົ້ນໄມ້ໃບຫຍ້ານີ້ຂຽວງາມດີຍາມນີ້ ຍາມຝົນ. ງານແລ່ນມາລາທອນເພິ່ນອີກ 4 ມື້ທຸກຄົນເອີຍ. ຮອດວັນທີ 5 ຮອດວັນທີ 15 ຮອດແຄມຂອງ ທາງລຸ່ມເຂົາເຈົ້າລົງໄປຫຼາຍຢູ່ເດ້. 5762 ປາຍລົດ. ໂອ້ ຊິໂອນໄດ້ບໍ່? ໂອນເນັດນີ້. ຕັ້ງເນັດໃໝ່ບໍ່? ເນັດເຮົາໝົດບໍ່? ໝົດໜຶ່ງສອງອອກ. ໄປແລ້ວທຸກຄົນ ບັດນີ້ ຊົ່ວຊິໂອນໄດ້. ໂອ້ ໂຄດຊ້າເລີຍ ຫຼັກ 5 ຂຶ້ນລິ້ວໆໆ ສັນຍານຫຼັກ 5. ບັດໄວພັດໄວ ບັດຊ້າພັດຊ້າ ໄດ້ຊ້າວ່າ ຍອມເລີຍ. ໂອ້ ເຮົາລືມເອົາພາວເວີແບັງ ພາວເວີແບັງໃສ່ຖົງໄວ້. ເອົາອັນນີ້ໄປນຳຊະ ບັດໄຟໝົດຈຶ່ງງ່າຍ. ຍ່າງເລາະເລີຍມື້ນີ້. ຕອນແລງມາລົດຫຼາຍແຖວນີ້ກະ ລົດຢູ່ນຳມານີ້ ບຶນໆໆ. ມື້ນີ້ເພິ່ນແລ່ນມາທາງນັ້ນ ມາລາທອນແລ່ນຍືດມາ ຂ້າງໂມສົດນີ້ປານນີ້ ກ່ຽວເຂົ້າໄປໃນນີ້. ຍ່າງເລາະລົງໄປທາງນີ້ກ່ອນເນາະ. ຄົນຫຼາຍ ຄົນມາຫຼາຍຢູ່. ມື້ນີ້ວັນເສົາ. ຄົນຈີນກໍຫຼາຍ ມາເລາະມາທ່ຽວ ຕ່າງປະເທດກໍຫຼາຍ. ເອົາມາເລີຍວຽງຈັນ ເຍອະ. ຍ່າງໄປເບິ່ງອັນເຂດເຂົາເຈົ້າຈັດງານ. ຖ້າມັນມືດກ່ອນ ຊິເລາະແຖວນີ້ກ່ອນ ຍ່າງໃຫ້ອັນນັ້ນອອກກ່ອນ ເຫື່ອອອກອີກກ່ອນ. ໂອ້ ລົດຫຼາຍ ຖະໜົນແຄມຂອງ. ຕີ ເຂັບບໍ່ແມ່ນລົດຕິ ລູຊີນຄວາມີ. ໂອ້ ຕົ້ນໄມ້ນີ້ຂຽວງາມດີທຸກຄົນ. ຍ່າງໄປທາງນີ້ເນາະ ຈັ່ງໄດ້ເຫັນບັນຍາກາດຫຼາຍໆ. ເຮົາເຮັດໂຄ້ງພໍດີ ປາບອີກກະ ຍໍເຂົ້າມາແລ້ວບັດນີ້. ເມື່ອກີ້ນີ້ເຮົາເຮັດເປັນກວ້າງໆເລີຍ ຕົວນີ້ກໍກວ້າງຢູ່ ແຕ່ວ່າມັນຍໍເຂົ້າມາອີກ ບໍ່ກວ້າງຫຼາຍເທົ່າເມື່ອກີ້. ຄືວ່າຍັງກວ້າງ ຄັນກວ້າງຫຼາຍມັນຊິມືດເນາະ. ດຽວປັບອີກບາດໜຶ່ງເນາະ. ໂອເຄ ຕົວນີ້ມາດຕະຖານມັນລະ. ຄືຝົນຊິຕົກ ແຕ່ວ່າບໍ່ຮູ້ວ່າມັນຊິຕົກຫຼືບໍ່ນີ້ເນາະ. ຄຶ້ມໆ ກໍຄົນມາຫຼາຍຢູ່ ຄົນຈີນ ນັກທ່ອງທ່ຽວຢູໂຣບ ຢູໂຣບກໍມີໝົດ. ລຸ່ມນີ້ເຈົ້າຫຼິ້ນເຄື່ອງຫຼິ້ນເດັກນ້ອຍຫຼາຍໆເລີຍ. ຂາຍລູກຊອກລູກຊີ້ນ ຜູ້ສາວ ລົດເດັກນ້ອຍຫຼິ້ນ. ໂອ້ ປ່ຽນໃສ່ກ້ອງໂທລະສັບຊະທຸກຄົນ ມັນມືດພຸ້ນລະ. ນີ້ ເຮົາມາປ່ຽນມຸມກ້ອງແລ້ວບັດນີ້. ໂອ້ ນີ້ເຈົ້າຂາຍເຄື່ອງຂາຍຂອງເນາະ ເຂົ້າຕົ້ມ ເຂົ້າໜົມ ລູກຊອກລູກຊີ້ນ. ເຂົ້າມາຫຼາຍ ແລ້ວກະເລາະໄປຕໍ່. ຈັງຫວະກະຖ່າຍຮູບຖ່າຍຫຍັງແບບນີ້. ໂອ້ ຜູ້ສາວຢູ່ຫັ້ນນະ ແຈ້ງກວ່າເກົ່າແລ້ວ ເມື່ອກີ້ມັນມືດ. ເຂົາເຈົ້າມາຍ່າງມາແລ່ນອອກກຳລັງກາຍ ຄືບັນຍາກາດສົດໆເລີຍທຸກຄົນເອີຍ. ໂອ້ ຜູ້ສາວນີ້ຫຼາຍເລີຍ ມື້ນີ້ວັນເສົາເດ້ ຄົນເຂົາເຈົ້າມາຫຼິ້ນຫຼາຍ ຜູ້ແທ້ຜູ້ສາວເລີກວຽກ ພັກວຽກພັກງານແດ່ປະມານນີ້. ຈັກໜ້ອຍນີ້ເຮົາຍ່າງໄປທາງນັ້ນພຸ້ນຈັກໜ້ອຍ. ຕອນນີ້ໄປທາງນີ້ກ່ອນຊະ. ຖ້າມັນຄ່ຳແລ້ວໄປ ເຂົາເຈົ້າເປີດອັນນັ້ນນະ ເປີດຟືນເປີດໄຟນະ ມັນຈຶ່ງງາມ. ເຮົາຊິພາມາເບິ່ງດ້ານນີ້ ນີ້ມີເຂົາເຈົ້າສຽບບິງໂກ້ນຳເດ້ຢູ່ນີ້ ແຄມຂອງວຽງຈັນບ້ານເຮົາໃນຍາມແລງ. ເປັນບັນຍາກາດສົດໆ. ໂອ້ ຕຶກໂຮງແຮມໂຕນີ້ນີ້ແລ້ວຫຼາຍແລ້ວນີ້ ທາງເທິງເຂົາເຈົ້າເຮັດ ໃກ້ຊິໄດ້ເປີດແລ້ວ. ໄປ ເລາະໄປທາງນັ້ນຕໍ່ ຄົນມາຫຼາຍຢູ່. ອີບໍ່ ບັນຍາກາດສົດໆ ນະທຸກຄົນນະ. ລົມນີ້ຊັດປຸງປອກປຸງເປົາ ຂີ່ລົດຊອກລົດຊິງນີ້ມີ ໃຜຢາກມາຂີ່ລົດຊອກລົດຊິງນີ້ສະບາຍເລີຍ. ຜູ້ໃຫຍ່ ຜູ້ນ້ອຍກໍຂີ່ດີ ຜູ້ໃຫຍ່ກໍຂີ່ໄດ້. ເລາະໄປທາງໜ້າເຮົາພຸ້ນຕໍ່ລະ. ຄືບັນຍາກາດສົດໆ ທີ່ມາຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມ. ຈັກໜ້ອຍໄປຍ່າງເລາະໂຕຖະໜົນອັນນັ້ນພຸ້ນ. ໂອ້ ທາງໜ້າເຮົາມານີ້ລົດຫຼາຍ ເບື້ອງຖະໜົນແຄມຂອງ ທາງໜ້າໄປ ຜູ້ສາວ ຫຼາຍຜູ້ສາວ ຜູ້ສາວ. ນີ້ຄືບັນຍາກາດສົດໆເດີທຸກຄົນເດີ. ພາຍ່າງໄປເບິ່ງຮູບປັ້ນພຸ້ນລະ ຍ່າງເບິ່ງບັນຍາກາດ ເພື່ອບາງຄົນບາງທ່ານບໍ່ໄດ້ມາເນາະ. ຜູ້ສາວ ອັນນີ້ເປັນສວນນາຄາ ໂຊນນີ້. ຈຸດນີ້ນີ້ເຂົາເຈົ້າຂາຍເຄື່ອງຂາຍຂອງຢູ່ນີ້ຫຼາຍ ອັນນີ້ ອາຫານການກິນ ອາຫານຕາມຊອກຕາມສັ່ງມີໝົດເລີຍຢູ່ໃນນີ້. ເບື້ອງນັ້ນມີນ້ຳພຸນຳເນາະ. ຄືບັນຍາກາດສົດໆເດີ. ຍ່າງໄປທາງໜ້າເຮົາຕໍ່. ໂອ້ ລົດທ່ຽວຫຼາຍທາງນີ້. ບັນຍາກາດແຄມຂອງຍາມແລງ. ຄົນຫຼາຍເນາະ. ແຂກທົວນີ້ມາຫຼາຍ ແຂກທົວນີ້ ສ່ວນຫຼາຍນີ້ເປັນແຂກທົວຂອງຈີນ ຄົນຈີນນີ້ມາຫຼາຍເລີຍ. ໂອ້ ດອກຝາງໂຕນີ້ຍັງແດງໆຢູ່ ເຫັນບໍ່ທຸກຄົນ? ດອກຝາງແດງ. ຫຼາຍເມນູອາຫານຢູ່ລຸ່ມນີ້ ເມນູຫຼາຍຢ່າງ. ໂອ້ ນ້ຳພຸງາມເລີຍ. ທຳມະດາເພິ່ນເປີດເພງເນາະ ອັນນີ້ບໍ່ໄດ້ເປີດ. ໂອ້ ລົດຕິດຫຼາຍເນາະທຸກຄົນເອີຍ ຕອນແລງມາເນາະ ເລີກວຽກເລີກງານມາ ບຶ້ນໆໆໆ ລົດຫຼາຍເລີຍ. ທາງນັ້ນກໍຫຼາຍຄືກັນ. ໂອ້ ນີ້ເຂົາເຈົ້າໃສ່ໄຟຫຼາຍໄວ້ເປັນຮ້ານຊີ້ນດາດຊີ້ນຈຸ່ມ. ຍ່າງໄປບ່ອນອັນຮູບປັ້ນເຈົ້າອະນຸວົງພຸ້ນ. ບັນຍາກາດໃນຍາມແລງໆ. ຈັກໜ້ອຍນີ້ຄົນຫຼາຍເລີຍ ບ່ອນງານຢູ່ບ່ອນເບື້ອງອັນນັ້ນ ລົດເຂົາມາຈອດຢູ່ພີ້ຫຼາຍເດ້ ເບື້ອງຖະໜົນອັນນ່າ. ສີຕາທິລາດນັ້ນນະ. ເຮົາຍ່າງໄປຮອດຮູບປັ້ນແລ້ວ ເຮົາຊິຍ່າງກ່ຽວກັບຄືນມາທາງນີ້ ແລ້ວກໍໄປຊອດອອກທາງເບື້ອງອັນນ່າ ຖະໜົນເສດຖາທິລາດພຸ້ນ ໄປເບິ່ງບ່ອນເພິ່ນຈັດງານຈັດຫຍັງຫັ້ນ. ໂອ້ ຄົນຍ່າງມາແລ່ນຫຼາຍ. ໂອ້ ທາງນັ້ນຕິດເດ້ ສວນຂຶ້ນມາ ສວນລົງມາ. ບັນຍາກາດໃນຍາມແລງໆ. ຕ່າງປະເທດກໍຫຼາຍ. 2 days before. ໂອ້ ສຽງລົດກູ້ໄພມາທາງຫຼັງເຮົາ ວືໆ ມາທາງຫຼັງ ກູ້ໄພເຮົາ. ອັນນີ້ຄືບັນຍາກາດສົດໆ ເດີທຸກຄົນເດີ. ໂອ້ ເຂົາເຈົ້າເຕັ້ນຢູ່ໃນ ຊຶບໆໆ ອອກກຳລັງກາຍ. ໂອ້ ສຽງລົດກູ້ໄພມາທາງຫຼັງ ວືບໍ່ ວືບໍ່ ລົດສຸກເສີນ. ນີ້ເປັນບັນຍາກາດສົດໆ ເດ້. ໂອ້ ມາທາງຫຼັງ ວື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 . ລົດກູ້ໄພ. ນ້ຳຍັງບໍ່ໄດ້ອາບເດ້ທຸກຄົນ ເຮົາກໍໄດ້ເລີກວຽກແລ້ວອອກມາເລີຍ ກັບໄປພຸ້ນແຫຼະ ຈຶ່ງໄປອາບເນາະ. ໂອ້ ລົດເຈົ້າແກ່ດຽວ ລົດໃຫຍ່ແກ່ລົດໃຫຍ່. ມື້ນີ້ວັນເສົາຄົນຫຼາຍຢູ່ ຜູ້ບ່າວຜູ້ສາວພັກວຽກພັກງານຫຼາຍເນາະ. ລົງໄປພຸ້ນນີ້ ໂອ້ ຊອດໃສ່ພຸ້ນລະ ແມ່ນຫຍັງເກາະ ໂຮງແຮມດອນຈັນພາເລດ ຕົວນີ້ ບົນຂາວໆ ນີ້ ດອນຈັນພາເລດ ຕໍ່ໄປພຸ້ນເປັນແລນມາກ. ໂອ້ ເບື້ອງນັ້ນລົດຕິດຫຼາຍ. ອໍ ລົດນະ. ໃກ້ຮອດຮູບປັ້ນເຈົ້າອະນຸວົງນີ້ແຫຼະ. ວຽງສະຫວັນນັ້ນງາມແທ້ແມ່ ສົມດັ່ງຄຳ. ອໍ ຜູ້ສາວນີ້ ນີ້ໃກ້ຮອດເຂດຮູບປັ້ນເຈົ້າອະນຸວົງແລ້ວ. ໂອ້ ທາງໜ້າເດືອນຂຶ້ນແລ້ວເດ້. ເຮົາຫຼຽວໄປພຸ້ນ ບໍ່ໜ້າຊິໄປພຸ້ນ ເຂດສວນມອນທາງນັ້ນພຸ້ນ ໂດນໆ ໄປເລື້ອຍໆ. ຮອດເຂດຮູບປັ້ນລະ ອັນນີ້ນະ. ໂອ້ ທາງຫຼັງເພິ່ນກາງເຕັນໄວ້ ເພິ່ນເຮັດແມ່ນຫຍັງ ເປັນອັນນັ້ນຕິບໍ? ນີ້ເພິ່ນກາງເຕັນໄວ້ທາງຫຼັງ ທາງຫຼັງລຸ່ມໄປ ມີງານເນາະ. ໂອ້ ງານເຈົ້າໜ້າທີ່ເພິ່ນ ໜ້າຈະແມ່ນບ່ອນເຈົ້າໜ້າທີ່ເພິ່ນຢູ່ເນາະ. ນີ້ແມ່ນຫຍັງ ເພິ່ນຂາຍໝາກມ່ວງ ໝາກມ່ວງ ໝາກມັນ. ໂອ້ ອັນນີ້ນ້ຳ ໄປທາງນັ້ນພຸ້ນ ເອົາຂຶ້ນທາງນີ້ລົງ ກ່ຽວໄປທາງນີ້ລະ. ໂອ້ ໄປເບິ່ງເຂົາເຈົ້າຂາຍນັ້ນຫັ້ນອີກຊະ ຂາຍຂອງຢູ່ຂອງກິນ. ໂອ້ ອັນນີ້ຫຍັງຕິດຫົວເນາະ ເຈົ້າມາບໍລິການ ຢ່າລະ ຂ້າໄປໜ້າເບິ່ງ. ຈຶບ ຈຶບ ລົດຫຼາຍເດ້ ຕອນແລງມາລະ. ຮອດເຂດຮູບປັ້ນເຈົ້າອະນຸວົງລະ. ຂຶ້ນໄປເບິ່ງວິວທາງເທິງ ລົງໄປແນມເບິ່ງຈະເປັນຈັ່ງໃດ. ມາເບິ່ງ ຈະປະມານນີ້ທຸກຄົນ. ຕອນແລງມາເຮົາແນມເບິ່ງຄລິບໄວ້ ເບິ່ງນັ້ນ ຊູມມາໃຫ້ຮູ້ໄດ້ວ່າແຈ້ງຢູ່ບໍ່. ວຽງຈັນແຄມຂອງຍາມແລງ. ໂອ້ ລົດຄັນນັ້ນລ້ຽວກັບ. ນີ້ຄືພາບສົດໆ ທີ່ເພິ່ນໄດ້ຖ່າຍໃຫ້ທຸກຄົນໄດ້ເບິ່ງໄດ້ຊົມເນາະ. ອ້າ ຜູ້ສາວນ້ອຍ ມາແຕ່ໃສເນາະ ຫຼາຍຄົນແທ້. ບັນຍາກາດສົດໆ. ໄປ ລົງໄປທາງນີ້ຕໍ່ແລ້ວບາດນີ້. ໂອ້ ນີ້ເພິ່ນເຮັດບ່ອນອັນນ່າ ເຈົ້າໜ້າທີ່ເພິ່ນຢູ່ມື້ອື່ນເດ້ ເປັນຕູ້ເປັນຕູ້ໄວ້. ທາງນີ້ມີປ່າຫຼາຍ ທາງນີ້ຊຸ່ມເຢັນດີ. ມາ ຍ່າງເຈາະອອກໄປທາງນີ້ຊະ. ໂອ້ ເຂົາເຈົ້າເປີດເພງຢູ່ຫັ້ນ ບໍ່ຮູ້ວ່າມັນຊິຕິດລິຂະສິດຫຼືບໍ່ເນາະ. ໂອ້ ເຂົາຊິຍ່າງໄປທາງນັ້ນຊະ ເພິ່ນກາງເຕັນໄວ້ຫັ້ນອີກເດ້ທຸກຄົນ. ເພິ່ນກຽມງານມື້ອື່ນນະເບິ່ງນີ້. ເພິ່ນເຮັດນີ້ຈັກມື້ວະ ສີ່ມື້ວະ. ມື້ນີ້ເຂົາເຈົ້າບໍ່ໄດ້ເປີດນ້ຳພຸ. ບ່ອນນີ້ບ່ອນພະຍານາກ ທຳມະດາເຂົາເຈົ້າເປີດນ້ຳພຸ ເປີດແລ້ວເຂົາເຈົ້າແຕ່ໄຟໃສ່ ບໍ່ໄດ້ເປີດອ່າງພະຍານາກ. ໂອ້ ມັນຊິຍາວໂພດວ່າ ເຮັດເປັນສອງຄລິບເອົາບໍ? ນີ້ເຂົາເຈົ້າຕັ້ງເວທີຢູ່ນີ້. ຍ່າງໄປຕໍ່. ໂອ້ ເມື່ອກີ້ເຮົາລົງມາແຕ່ທາງນັ້ນພຸ້ນ. ນີ້ເພິ່ນຈັດກຽມເວທີໄວ້ຢູ່ບ່ອນນີ້ ຢູ່ບ່ອນນີ້. ນີ້ທາງໜ້າເຮົານີ້. ໂອ້ ໜ້າຈະເຮັດເປັນສອງຄລິບແລ້ວທຸກຄົນ ມັນຈະຊິຍາວເກີນໄປ. ໂອ້ ເປັນພິທີ ເພິ່ນເຮັດເດີນເປີດພິທີບໍ ມັນຫຍັງປິດ ມັນຫຍັງງານນີ້ ເອົາຕັ່ງມາໃສ່. ໂອ້ ເພິ່ນຕິດປ້າຍຄຳຂວັນໃສ່ຫັ້ນອີກເນາະ. ງານເພິ່ນນີ້ແຫຼະ ບໍ່ໃຫ້ຄຳຂວັນຈຸດ ອັນນັ້ນເພິ່ນປະຊາສຳພັນມາຫຍັງຕ່າງໆ. ທາງໜ້ານີ້ເຂົາເຈົ້າກຳລັງເຮັດຢູ່ນີ້ກໍໄດ້. ໂອ້ ສຽງຈັກຈັ່ນຮ້ອງຄິກໆໆໆ. ເຂົາຍັງບໍ່ໄດ້ເລີກເລີຍ ເຂົາກໍຍັງເຮັດຢູ່. ປ່ຽນມຸມກ້ອງກ່ອນທຸກຄົນ ເອົາກ້ອງໂກໂປບາດນີ້ ໄປທາງໜ້າກ່ອນເນາະ ແລ້ວເອົາກ້ອງໂກໂປ ມັນຈະ ຄັນມັນມືດໆແທ້ລະແຈ້ງກ້ອງໂກໂປ. ຄັນມັນພໍກະເທີນລະມືດ ກະເທີນພັດມືດເດ້ ພາບໄດ້ຈາກກ້ອງໂກໂປ. ດຽວເຮົາຊິປ່ຽນມຸມກ້ອງ ລອງປ່ຽນເບິ່ງກ່ອນ. ນີ້ ອັນນີ້ເຮົາປ່ຽນມຸມກ້ອງແລ້ວທຸກຄົນ ໄດ້ປະມານນີ້ ຖ້າແຈ້ງຢູ່ເດ້ເນາະ. ຄິດມາໃສ່ເຮົານີ້ແຈ້ງຢູ່. ຄັນມັນມືດແລ້ວໃຊ້ຕົວນີ້ແຈ້ງ ຄັນມັນກະເທີນແບບນັ້ນ ສົມລາວ ສົມລາວ ມືດ. ເຮົາ ເຮົາໄປນີ້ກໍຍ່າງອ້ອມຢູ່ຕະຫຼາດສອດອອກເນາະ. ໄປສຸດຕະຫຼາດນີ້ ເຮົາກໍຈະໄດ້ປິດຄລິບ ແລ້ວເຮົາຊິເປີດອີກຄລິບໜຶ່ງ ເຂົ້າໄປທາງນັ້ນເບິ່ງ ບ່ອນເຂົາເຈົ້າຈັດງານພຸ້ນ. ເຂົາເຈົ້າມາເຕັ້ນກິລາຢູ່. ວັນນີ້ເຮົາກໍຖ່າຍໃຫ້ທຸກທ່ານໄດ້ເບິ່ງໄດ້ຊົມນຳ ເຮົາມາເລາະ ນີ້ຂຶ້ນໄປນີ້ສອດໃສ່ໂຮງແຮມລ້ານຊ້າງ ໄປໄກງາມ. ເຂົາເຈົ້າເລີກເຕັ້ນລະ ເຊົາແລ້ວນີ້ ອອກກຳລັງກາຍ ອອກກຳລັງກາຍ. ໂອ້ ໄດ້ເຫື່ອຫຼາຍເຕີບເດ້ທຸກຄົນເອີຍ ເຮົາຍ່າງນີ້ກໍໄດ້. ຈຸດນີ້ກໍຫ້ອງນ້ຳຄືກັນ. ບາງຄົນເຂົາເຈົ້າຖາມເຮົາ ຫ້ອງນ້ຳສວນສຸວານນະວົງມີຫຼາຍບໍ່? ມີຫຼາຍເນາະ ມີຫຼາຍຈຸດ ມີຫຼາຍໂຊນ ມີຢູ່ຫຼາຍໂຊນ. ນ້ອຍເຂົາເຈົ້າຕີບານຢູ່ນີ້. ຕອນນີ້ປະມານຈັກໂມງລະ? 7 ໂມງປາຍ 2 ນາທີ. ໄປທາງໜ້າກໍເຂດສວນ ເຂດເຂົາເຈົ້າຂາຍເຄື່ອງ ໄປຊອບແຟຊັ່ນລະ. ສ່ວນຫຼາຍເປັນພໍ່ຄ້າຫວຽດນາມ ແລ້ວກໍຄົນລາວເຮົາຂາຍເຄື່ອງຢູ່ຈຸດນີ້. ຄົນຈີນນີ້ກໍມີຢູ່ ແຕ່ວ່າໜ້ອຍຮ້ານ. ສ່ວນຫຼາຍຈະເປັນຄົນລາວເຮົາ ແລ້ວກໍຄົນຫວຽດນາມ. ເຄື່ອງກໍຄຸນນະພາບກໍສົມມາພາຄວນ ເປັນບາງຮ້ານ ຮ້ານຖືກກໍມີ ຮ້ານແພງກໍມີ. ເລາະໃນຊອດອອກທາງນັ້ນພຸ້ນລະ. ໂອ້ ຮ້ອນເຕີບ. ຄົນບໍ່ຫຼາຍເນາະ ໂລ່ງດີ. ເຂົາເຈົ້າໄປເລາະຢູ່ສວນບ່ອນນັ້ນເພິ່ນໝົດບໍ່? ສວນເບື້ອງຖະໜົນເສດຖາທິລາດນະ ເຂົາເຈົ້າຈັດງານ. ມາທາງນີ້ຫຼາຍຢູ່. ເຄື່ອງຫຼິ້ນເກັບດອກ. ອັນນີ້ເກືອບຮ້ານນີ້ໄດ້ຂາຍດີ ມາແຕ່ລະເທື່ອຄົນເຕັມຕະຫຼອດ. ໄປດີທຸກຄົນ ຂຶ້ນທາງນີ້ຊະເນາະ ທາງນີ້ລັດອອກທາງນັ້ນ. ມາເຮົານີ້ມັນມີທາງປີກ ບໍ່ຮູ້ຊິໄປທາງໃດ ໄປນີ້ຊະ. ຄົນບໍ່ຫຼາຍປານໃດ. ມີແວ່ນຕາ. ເສື້ອຂອງເສື້ອຜ້າຫຼາຍ. ເຄື່ອງສຳອອກສຳອາງ ຂອງທີ່ລະລຶກກໍມີຄືກັນ. ມີຫຼາຍເຄື່ອງຂອງທຸກຄົນເລີຍ. ເສື້ອຂອງເສື້ອຜ້າ. ໂອ້ ຮ້ອນອ້າວເຕີບ. ໄປໂຊນໃດດີບາດນີ້? ນີ້ ຕົວນີ້ມີສາມແຍກ ໄປໂຊນນີ້ຊະ. ໂອ້ ຄົນບໍ່ຫຼາຍເນາະ ຜ່ານເຂົ້າມານີ້. ອໍ ຮ້ອນເຕີບເລີຍທຸກຄົນ ໂອ້ ຮ້ອນ. ໂອ້ ດີແຕ່ຄົນບໍ່ຫຼາຍ ໂລ່ງເລີຍ. ເຂົາເຈົ້າໄປໂຊນເບື້ອງຖະໜົນເສດຖາທິລາດພຸ້ນບໍ? ດຽວຈັກໜ້ອຍໄປເບິ່ງຢູ່ໂຊນນັ້ນເນາະ ແຕ່ວ່າຊິລົງໃນຄລິບຖັດໄປຕອນນັ້ນ. ງຽບໆ ຄົນບໍ່ຫຼາຍມື້ນີ້. ບໍ່ເອົາກາງ ເພິ່ນເອົາຕົວນັ້ນສີບົວແມ່ນບໍ່? ໄປທາງໜ້ານີ້ ແລ້ວລ້ຽວຕົງທາງໜ້າພຸ້ນ. ໂອ້ ໄດ້ຈັກນາທີແລ້ວນີ້? ຫຼາຍເຕີບນາທີແລ້ວ. ເອົາຕໍ່ໃສ່ເຮັດເປັນສອງຄລິບເອົາຊະ. ຄລິບທຳອິດນີ້ເຮັດອັນນ່າ ແຄມຂອງຍາມແລງ. ຮົາເປີດຄລິບຕອນນີ້ ເຮົາເຮັດເປັນອັນນ່າ ໂອ້ ຄົນທາງນີ້ຫຼາຍ ເຮົາເຮັດເປັນລໍ້ມາຕອນນັ້ນເນາະ ແຕ່ກໍບໍ່ເປັນຫຍັງເນາະ ຮັບຊົມຕໍ່ໃນເປັນສອງຄລິບເອົາ. ຈັ່ງໃດເຮົາກໍເວົ້າຕໍ່ເນື່ອງດຽວ ເອົາມາໃສ່ໃຕ້ໄກ່ດຽວລະ. ຖືກກໍມີ ແພງກໍມີ ເຄື່ອງຂອງ ຄົນບໍ່ຫຼາຍປານໃດ ຍ່າງຜ່ານເຂົ້າມາແບບນີ້. ໂອ້ ແຕ່ລະເທື່ອນີ້ຄົນຫຼາຍເດ້ ເປັນ ມັນມີສອງງານຢູ່ໃກ້ດຽວບໍ ເຂົາເຈົ້າໄປພຸ້ນ ແຕ່ວ່າງານນີ້ນີ້ເຂົາເຈົ້າເປີດທຸກມື້ແລ້ວຢູ່ຈຸດນີ້ ຕອນແລງມາທຸກມື້ອັນນີ້. Của khói đầu ném thấp dưới chân. Của thứ hai địa điểm rơi ngang khuỷu tay. Nhớ lấy điểm này. Của thứ ba ngắm vào điểm rơi của chúng ta lên cao. ໄປຫຍິບເອົາໃສ່ເອງໂລດ ມັນບໍ່ແພງ. ເຈົ້າແລ່ນແມ່ນຕົວນີ້ ແລ່ນມາ ຕົວນີ້ຍັງເປີດຢູ່ ມື້ອື່ນນີ້ແລ່ນ ເຂົາເຈົ້າແລ່ນຂຶ້ນມາ ມື້ເຂົາເປີດ ແລ່ນມານີ້ ກ່ຽວເຂົ້າຫັ້ນ. ງານແລ່ນມາລາທອນ. ນີ້ແອັບອາມາລີ ມາສຸດເທົ່ານີ້ແລ້ວບັດນີ້ ຊິໄດ້ເປີດຄລິບໃໝ່ແລ້ວເດ້ທຸກຄົນເດ້ ເນາະ. ຫຼາຍອາຫານການກິນນະ ຮັບຊົມຄລິບໃໝ່ທຸກຄົນເດີ.